ຄັກໆ ຢູ່ໃນຫ້ອງເຊົ່າບໍ່ນີ້? ໂອ້ ຢູ່ປ່າຢູ່ດົງ ບໍ່ມີ ບ້ານຂ້ອຍຫະ ບໍ່ມີ. ເພາະວ່າຖັງອອກຊີເຈນ. ແມ່ນໆ ອັນນີ້ຄືການຊ່ວຍເຫຼືອຕົວເອງໃນເບື້ອງຕົ້ນ ອັນນີ້ຫະ. ສົມມຸດວ່າໄຟອັນເລີ່ມໄໝ້ແລ້ວກະ ແບບວ່າສີດທີດຽວເລີຍ. ສະຫວັດດີພີ່ນ້ອງຝັ່ງລາວຝັ່ງໄທເນາະ, ມື້ນີ້ກໍມາພົບມາພໍ້ກັບບ່າວຍອດເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຖືວ່າມື້ຄືນນີ້ເນາະ ບ່າວຍອດກໍໄດ້ໄປຫຼິ້ນບ້ານເພື່ອນວ່າຊັ້ນຊະ, ໄດ້ໄປເຫັນຖັງດັບເພີງພີ່ນ້ອງ, ເຊິ່ງວ່າຢູ່ໃນປ່າໃນດົງເນາະ, ກໍບ່າວຍອດກໍບໍ່ຄິດວ່າຈະມີສິ່ງເຫຼົ່ານີ້ຢູ່ໃນບ້ານທີ່ແບບວ່າເປັນບ້ານຫຼັງນ້ອຍໆເນາະ ໃຫ້ໄດ້ເຫັນກັນວ່າຊັ້ນຊະ. ຖືວ່າກະດີໃຈທີ່ໄດ້ໄປເຫັນສິ່ງດີໆເຫຼົ່ານີ້, ຖ້າຫາກວ່າບໍ່ໄດ້ມາຢູ່ປະເທດໄທຄືຈະບໍ່ໄດ້ເຫັນ. ນີ້ຄືການອຳນວຍຄວາມສະດວກ ແລະກະເປັນສິ່ງປ້ອງກັນເບື້ອງຕົ້ນ ແບບວ່າມີເຫດໄຟໄໝ້ບາງເລັກນ້ອຍ ເຮົາສາມາດແບບວ່າທຳໃນການທີ່ເປັນເຫດສຸກເສີນເນາະ, ເຮົາກໍສາມາດເຮັດໄດ້ໃນເບື້ອງຕົ້ນພີ່ນ້ອງ. ນີ້ຄືປະເທດໄທເພິ່ນເຮັດໃຫ້ເຫັນວ່າ ບໍ່ວ່າຈະຢູ່ມຸມໃດແຈໃດ ກະສາມາດມີເຈົ້າສິ່ງນີ້ໄດ້ເນາະ ເພື່ອຕອບໂຈດໃຫ້ຄົນລາວເນາະ ເຫັນວ່າ ນີ້ປະເທດໄທເພິ່ນເຮັດແທ້ເຮັດຈິງໄດ໋. ອັນນີ້ວ່າເບິດໝູ່ບ້ານເນາະ, ບ້ານບ່າວຍອດກໍຍັງບໍ່ທັນໄດ້ມີຖັງດັບເພີງເນາະ, ກໍບໍ່ຮູ້ດ້ວຍຊ້ຳມາທີແລກວ່າ ອັນນີ້ເປັນທີ່ພົ່ນໄຟເນາະ, ວ່າ ແປວ່າພົ່ນທີ່ດັບໄຟ ກໍບໍ່ຮູ້ຊ້ຳ. ສ່ວນຫຼາຍກໍຖ້າຫາກວ່າມີເຫດ ແບບວ່າເຫດການບາງເລັກນ້ອຍ ກໍຕັກນ້ຳໃສ່ກະຄຸກະຫົດເນາະ, ອັນນັ້ນເປັນຫຼັກພື້ນຖານຂອງຄົນບ້ານນອກທີ່ໄດ້ໃຊ້ເນາະ. ແຕ່ພໍມາເຫັນບ້ານນອກໃນປະເທດໄທພີ່ນ້ອງ ຂະໜາດຢູ່ໃນປ່າຄືບ່າວຍອດຢູ່ ກໍຍັງມີຖັງດັບເພີງໃຫ້ເຫັນວ່າ ຄວາມຈະເລີນຂອງປະເທດໄທມີທຸກແຈທຸກມຸມພີ່ນ້ອງ. ເຊິ່ງວ່າມື້ຄືນນີ້ເນາະ ບ່າວຍອດກໍໄດ້ພູດຄຸຍກັບທາງບ່າວຕົ້ນພີ່ນ້ອງ, ເພິ່ນໂທມາພໍດີ ບ່າວຍອດກໍໄດ້ຖ່າຍໃຫ້ເພິ່ນເບິ່ງວ່າ ນີ້ເດ້ນີ້ ເປັນຢູ່ຖະໜົນ ແບບວ່າເປັນບ້ານຢູ່ໃນຕ່າງຈັງຫວັດ ແລ້ວກະເປັນບ້ານຫຼັງນ້ອຍໆ ແຕ່ວ່າມີຖັງດັບເພີງທີ່ແບບວ່າສາມາດໃຊ້ໄດ້ໃນຍາມຈຳເປັນຈິງໆ. ນີ້ຄືເຮັດໃຫ້ເຫັນວ່າຄວາມເອົາໃຈໃສ່ຂອງລັດຖະບານໄທ ຢາກໃຫ້ວ່າຄົນໄທເນາະ ໄດ້ເຫັນວ່າສິ່ງດີໆ ສິ່ງທີ່ໄດ້ມາດຕະຖານ ມັນເປັນອີກຢ່າງໜຶ່ງ ເຮັດໃຫ້ເຫັນວ່າຄວາມຈະເລີນ ຄວາມລ້ຳສະໄໝຂອງຄົນໄທນະພີ່ນ້ອງ, ບໍ່ໄດ້ແປກເລີຍທີ່ຈະສາມາດເຮັດໄດ້ຄັກ ເຮັດໄດ້ດີ. ເພາະວ່າຂະໜາດພື້ນຖານເນາະ ໃນການທີ່ເຮົາຈະຊ່ວຍເຫຼືອຕົວເອງໄດ້ ຄົນໄທບໍ່ເຄີຍປະຖິ້ມ ບໍ່ເຄີຍໜຶ່ງດຽວດາຍພີ່ນ້ອງ. ຖັງດັບເພີງ ຕື່ນເຕັ້ນມາກ ບ່າວຍອດຕື່ນເຕັ້ນມາກທີ່ໄດ້ໄປເຫັນຢູ່ໃນບ້ານເນາະ ແລະ ສິ່ງທີ່ສຳຄັນຢູ່ໃນໂຮງຮຽນກໍມີພີ່ນ້ອງ ແລະ ມີການສອນຫຼັກສູດເນາະ ໃຫ້ແບບວ່າເດັກທີ່ອາຍຸໃຫຍ່ຂຶ້ນມາ ແບບວ່າ ປ.4 ປ.5 ນີ້ສາມາດຮູ້ຈັກພົ່ນ ແບບວ່າສາມາດດັບເພີງດ້ວຍຕົນເອງໄດ້. ນີ້ຄືບ່າວຍອດໄດ້ເຫັນນະ ຫຼາຍໆຢ່າງທີ່ບ້ານບ່າວຍອດບໍ່ມີເນາະ, ບ່າວຍອດກໍໄດ້ເຫັນໃນປະເທດໄທ ກໍຖືວ່າກໍເປັນອີກສິ່ງໜຶ່ງທີ່ບອກໄດ້ເລີຍວ່າສຸດຍອດ ແລະກະພູມໃຈມາກທີ່ໄດ້ມາເຫັນຢູ່ໃນປະເທດໄທ ແລະ ຖ້າຫາກວ່າບ່າວຍອດບໍ່ໄດ້ມາຢູ່ປະເທດໄທ ກໍຄືຈະບໍ່ເຫັນສິ່ງດີໆເຫຼົ່ານີ້ເນາະພີ່ນ້ອງເນາະ. ຖືວ່າກໍເປັນອີກຢ່າງໜຶ່ງທີ່ໄດ້ເຫັນໄດ້ສຳຜັດ ແລະກໍບອກໄດ້ເລີຍວ່າ Amazing ມາກໆ ພີ່ນ້ອງ, ເປັນສິ່ງເລັກໆນ້ອຍໆ ແຕ່ສາມາດຕອບໂຈດໃຫ້ຄົນລາວຄືບ່າວຍອດເນາະ ມາເຫັນໄດ້ຕາຄ້າງໄດ້ຕາລຸກວາວກັນ. ນີ້ຄືໃນປະເທດໄທພີ່ນ້ອງ, ຖັງດັບເພີງມີຢູ່ທຸກທີ່ທຸກບ່ອນເນາະ, ຂະໜາດວ່າແບບວ່າຢູ່ໃນບ້ານໃນຄົວເຮືອນກໍຍັງແບບວ່າເຫັນ. ບ່າວຍອດກະເປັນອີກຄົນໜຶ່ງທີ່ແບບວ່າເຫັນແລ້ວອົດໃຈຣີວິວບໍ່ໄດ້, ແບບວ່າເຮົານີ້ຫາເບິດໝູ່ບ້ານຍັງບໍ່ເຫັນ, ແຕ່ອັນນີ້ແຄ່ບ້ານຫຼັງດຽວ ບ້ານຫຼັງນ້ອຍໆ ກະຍັງມີ. ເພາະວ່າເພື່ອຈະເກີດເຫດການອັກຄີໄພເກີດຂຶ້ນ ກະສາມາດຊ່ວຍເຫຼືອໃນທາງເບື້ອງຕົ້ນກ່ອນລົດກູ້ໄພທີ່ຈະມາ. ລົດກູ້ໄພນີ້ເພິ່ນກໍມາໄວມາເລັວພີ່ນ້ອງ, ບໍ່ໄດ້ຄືບ້ານບ່າວຍອດເນາະ ທີ່ແບບວ່າບາງ ຖ້າມີເຫດການໄຟໄໝ້ບາງເທື່ອສາມຫຼັງກໍບໍ່ທັນມາ ເພິ່ນບອກວ່າບໍ່ທັນໄດ້ເຕີມນ້ຳເນາະ. ນີ້ເປັນອີກສິ່ງໜຶ່ງທີ່ມັນເປັນໃນຂໍ້ບົກຜ່ອງທີ່ເຮົາເຫັນເນາະ. ແຕ່ທາງຝັ່ງປະເທດໄທຈະບໍ່ມີສິ່ງເຫຼົ່ານັ້ນ. ຖ້າຫາກວ່າມີສິ່ງເຫຼົ່ານັ້ນເກີດຂຶ້ນທັນທີ ກໍຈະໂດນຕວດສອບ ແລະ ໂດນໄລ່ອອກໃນທັນທີເນາະ. ນີ້ຄືສິ່ງທີ່ໄດ້ເຫັນ ໄດ້ສຳຜັດຢູ່ໃນປະເທດໄທ ກໍເລີຍນຳມາເລົ່າມາສະເໜີໃຫ້ພີ່ນ້ອງໄດ້ຮັບຊົມ ແລະ ຮັບຟັງກັນເນາະ. ເຊິ່ງວ່າກໍເປັນອີກໜຶ່ງເລື່ອງລາວທີ່ບ່າວຍອດໄດ້ພົບໄດ້ເຈີຢູ່ໃນປະເທດໄທ ກໍປະຕິເສດບໍ່ໄດ້ວ່າຄັກແທ້ຄັກຈິງເນາະ, ໂດຍທີ່ແບບວ່າບ່າວຍອດບໍ່ໄດ້ແຕ່ງເລື່ອງຂຶ້ນ, ບ່າວຍອດກໍມີຫຼັກຖານໃຫ້ເບິ່ງຢ່າງຊັດເຈນ. ນີ້ກໍເປັນອີກໜຶ່ງເລື່ອງລາວຂອງໜຸ່ມລາວທີ່ໄດ້ມາເຈີຢູ່ໃນປະເທດໄທ ກໍອົດໃຈບໍ່ໄດ້ອີ່ຫຼີພີ່ນ້ອງ. ເປັນອີກໜຶ່ງຢ່າງທີ່ຄົນລາວຫຼາຍໆຄົນຕື່ນເຕັ້ນມາເຫັນໃນປະເທດໄທ, ມາໄດ້ສຳຜັດໃນປະເທດໄທພີ່ນ້ອງ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສຳບາຍດີ.